ະບາຍດີທ່ານຜູ້ຟັງທີ່ເຄົາລົບທຸກທ່ານ. ພົບກັບລາຍການວິທະຍຸພາກພາສາລາວ ສະຖານີວິທະຍຸ FEBC. ລາຍການ 30 ນາທີຕໍ່ໄປນີ້ ຫວັງວ່າຈະເປັນປະໂຫຍດຕໍ່ທ່ານຜູ້ຟັງໃນການດຳເນີນຊີວິດ. ເມື່ອທ່ານຜູ້ຟັງໄດ້ຕິດຕາມລາຍການນີ້, ທ່ານກໍຈະມີຄວາມຫວັງ, ມີຄວາມສຸກໃນການດຳເນີນຊີວິດ. ເຊີນທ່ານຜູ້ຟັງຕິດຕາມໄດ້ດັ່ງຕໍ່ໄປນີ້. ພະຄຳຂອງພະເຈົ້າໄດ້ກ່າວໄວ້ວ່າ, ຜູ້ໃດມີໃຈອ່ອນຫວານກໍເປັນສຸກ, ເພາະວ່າຜູ້ນັ້ນຈະໄດ້ຮັບແຜ່ນດິນໂລກເປັນມໍລະດົກ. ຜູ້ໃດອຶດຫິວຄວາມຊອບທຳກໍເປັນສຸກ, ເພາະວ່າພະເຈົ້າຈະຊົງໃຫ້ອີ່ມບໍລິບູນ. ພະທຳມັດທາຍ ບົດທີ 5 ຂໍ້ທີ 5 ເຖິງຂໍ້ທີ 6. ສຸກສະບາຍດີພໍ່ແມ່ພີ່ນ້ອງ, ທ່ານຜູ້ຟັງທີ່ເຄົາລົບຮັກທຸກທ່ານ. ພົບກັນອີກເຊັ່ນເຄີຍກັບລາຍການຊີວິດນີ້ຍັງມີຄວາມຫວັງ. ຂ້າພະເຈົ້າ ພອນປະເສີດ ຜູ້ດຳເນີນລາຍການ, ຍິນດີຕ້ອນຮັບທ່ານຜູ້ຟັງເຂົ້າສູ່ລາຍການຂອງພວກເຮົາ. ເຊິ່ງລາຍການຂອງພວກເຮົານັ້ນໄດ້ນຳສະເໜີເລື່ອງລາວທີ່ສຳຄັນ, ທີ່ໃຫ້ແງ່ຄິດ, ທີ່ໃຫ້ຄວາມຮູ້ ແລະ ເປັນຄວາມຈິງ, ເຊິ່ງທ່ານຜູ້ຟັງສາມາດຮຽນຮູ້ ເພື່ອທ່ານຜູ້ຟັງຈະເປັນຜູ້ທີ່ມີສະຕິປັນຍາ, ເປັນຜູ້ທີ່ດຳເນີນຊີວິດໃນທາງທີ່ຖືກຕ້ອງ ແລະ ຊີວິດຂອງທ່ານຜູ້ຟັງກໍຈະເປັນຊີວິດທີ່ມີຄວາມສຸກ, ມີຊີວິດທີ່ປະສົບຜົນສຳເລັດ, ໄດ້ຮັບພະພອນຈາກພະເຈົ້າ ແລະ ເປັນພະພອນໃຫ້ກັບຄົນອື່ນໆ. ທ່ານຜູ້ຟັງທີ່ເຄົາລົບ, ປັດຈຸບັນນີ້ລາຍການຂອງພວກເຮົາໄດ້ນຳສະເໜີມາເຖິງພາກສ່ວນ ການຕອບຄຳຖາມທີ່ສຳຄັນ ຫຼືວ່າການຕອບຄຳຖາມທີ່ເຂົ້າໃຈຍາກ, ເຊິ່ງພວກເຮົາໄດ້ຮຽນຮູ້ນຳກັນແລ້ວໃນຫຼາຍໆຫົວຂໍ້, ທ່ານຜູ້ຟັງ. ເຊິ່ງຫົວຂໍ້ທີ່ຜ່ານມາທີ່ພວກເຮົາຫາກໍຮຽນຮູ້ແລ້ວໃນມື້ທີ່ຜ່ານມາກໍຄືວ່າ ເປັນຫຍັງຄຣິສຕຽນຈຶ່ງຕ້ອງອະທິຖານ? ເປັນຫຍັງຜູ້ທີ່ເຊື່ອພະເຢຊູເຈົ້າຈຶ່ງຕ້ອງອະທິຖານ, ທ່ານຜູ້ຟັງ? ເຊິ່ງພວກເຮົາໄດ້ຮຽນຮູ້ນຳກັນແລ້ວ, ເຊິ່ງຄວາມໝາຍຄວາມສຳຄັນຂອງການອະທິຖານ ຫຼືວ່າເຫດຜົນທີ່ຄຣິສຕຽນຕ້ອງອະທິຖານແມ່ນຫຍັງ? ມື້ນີ້ເອງພວກເຮົາຈະຮຽນຮູ້ໃນຫົວຂໍ້ໃໝ່, ເຊິ່ງເປັນຫົວຂໍ້ທີ່ມີຊື່ວ່າ ເປັນຫຍັງຄຣິສຕຽນຈຶ່ງຕ້ອງອ່ານພະຄຳພີ, ທ່ານຜູ້ຟັງ? ເປັນຫຍັງຄຣິສຕຽນຈຶ່ງຕ້ອງອ່ານພະຄຳພີ? ພະຄຳພີມີຄວາມສຳຄັນແນວໃດສຳລັບຄຣິສຕຽນ, ທ່ານຜູ້ຟັງ? ເຊິ່ງພວກເຮົາຈະຮຽນຮູ້ນຳກັນ. ເມື່ອເວົ້າເຖິງພະຄຳພີ, ທ່ານຜູ້ຟັງ, ໃນທີ່ນີ້ ຂອບຄຸນພະເຈົ້າທີ່ພະເຈົ້າຊົງປະທານພະຄຳພີໃຫ້ກັບບັນດາຜູ້ເຊື່ອ ຫຼືວ່າຄຣິສຕຽນ, ເຊິ່ງເປັນຖ້ອຍຄຳຂອງພະເຈົ້າ, ທ່ານຜູ້ຟັງ. ເຊິ່ງຢູ່ໃນພະຄຣິດທຳຄຳພີໄດ້ເປີດເຜີຍວ່າ ພະຄຳພີທຸກຕອນໄດ້ຮັບການດົນໃຈຈາກພະເຈົ້າ, ເປັນປະໂຫຍດໃນການສອນ, ໃນການກ່າວຕັກເຕືອນວ່າກ່າວ, ການປັບປຸງແກ້ໄຂໃຫ້ຖືກຕ້ອງ ແລະ ອົບຮົມໃນທາງຊອບທຳ, ເພື່ອຄົນຂອງພະເຈົ້າຈະບັນລຸຜົນສຳເລັດ ແລະ ຈັດຕຽມໄວ້ພ້ອມສຳລັບການດີທຸກຢ່າງ, ເຊິ່ງຢູ່ໃນພະທຳ 2 ຕີໂມທຽວ ບົດທີ 3 ຂໍ້ 16 17 ທ່ານຜູ້ຟັງ. ສະນັ້ນ, ຄວາມເຊື່ອຂອງຄຣິສຕຽນກໍຄືເຊື່ອໃນພະຄຳຂອງພະເຈົ້າ, ທ່ານຜູ້ຟັງ, ເຊື່ອໃນພະຄຣິດທຳຄຳພີ, ເພາະວ່າພະຄຣິດທຳຄຳພີນັ້ນເປັນຖ້ອຍຄຳຂອງພະເຈົ້າ. ດັ່ງນັ້ນ, ຄຣິສຕຽນເຮົາຈຶ່ງຕ້ອງດຳເນີນຊີວິດໃນການອ່ານພະຄຳພີເປັນສ່ວນໜຶ່ງໃນຊີວິດຂອງພວກເຮົາ, ໂດຍມີການກຳນົດເວລາຊ່ວງໜຶ່ງເພື່ອອ່ານພະຄຳພີ, ທ່ານຜູ້ຟັງ. ບາງຄົນສະດວກອ່ານຕອນເຊົ້າ, ບາງຄົນສະດວກອ່ານກາງເວັນ, ບາງຄົນສະດວກອ່ານກາງຄືນ, ເຊິ່ງເປັນການດຳເນີນຊີວິດເປັນປະຈຳຂອງຄຣິສຕຽນ, ຄືກັນກັບຊີວິດຂອງພວກເຮົາທີ່ກິນເຂົ້າກິນນ້ຳ, ທ່ານຜູ້ຟັງ. ນັ້ນກໍຄືເປັນສິ່ງທີ່ພວກເຮົາເຮັດເປັນປົກກະຕິ, ດັ່ງທີ່ພວກເຮົາໄດ້ຮຽນຮູ້ໃນຫົວຂໍ້ທີ່ຜ່ານມາ, ເຊິ່ງການອະທິຖານປຽບເໝືອນກັບການຫາຍໃຈ, ທ່ານຜູ້ຟັງ, ເປັນຄືກັນກັບການຫາຍໃຈ. ການອ່ານພະຄຳພີກໍເປັນຄືກັນກັບການກິນເຂົ້າກິນນ້ຳ, ທ່ານຜູ້ຟັງ. ພວກເຮົາຕ້ອງກິນ, ຖ້າພວກເຮົາບໍ່ກິນ, ພວກເຮົາກໍຈະຕາຍ. ເຊັ່ນດຽວກັນ, ການອ່ານພະຄຳພີສຳລັບຊີວິດຄຣິສຕຽນ ເພື່ອໃຫ້ຊີວິດຄຣິສຕຽນນັ້ນຈະເລີນເຕີບໃຫຍ່ຂຶ້ນໃນຄວາມເຊື່ອ ແລະ ຮູ້ຈັກກັບພະເຈົ້າຫຼາຍຂຶ້ນ, ທ່ານຜູ້ຟັງ. ດັ່ງນັ້ນ, ຫຼາຍຄົນຈະຖາມວ່າ ເປັນຫຍັງຄຣິສຕຽນຈຶ່ງຕ້ອງອ່ານພະຄຳພີ? ເມື່ອເຊື່ອພະເຢຊູເຈົ້າແລ້ວ ຍັງບໍ່ພໍຊັ້ນບໍ? ຕ້ອງອ່ານພະຄຣິດທຳຄຳພີອີກຊັ້ນບໍ? ທ່ານຜູ້ຟັງ, ອັນນີ້ກໍຄືຄຳຖາມ. ສະນັ້ນ, ເຫດຜົນທີ່ຄຣິສຕຽນ ຫຼືວ່າຜູ້ເຊື່ອໃນພະເຢຊູເຈົ້າຕ້ອງອ່ານພະຄຳພີ ຍ້ອນຫຍັງ, ທ່ານຜູ້ຟັງ? ຍ້ອນວ່າການອ່ານພະຄຳພີເປັນຫົນທາງທີ່ລູກຂອງພະເຈົ້າຈະໄດ້ຮູ້ຈັກກັບພະເຈົ້າຫຼາຍຂຶ້ນ, ທ່ານຜູ້ຟັງ. ພະເຈົ້າໄດ້ເປີດເຜີຍພະອົງ, ພະລັກສະນະຂອງພະອົງ, ຈຸດປະສົງ, ເປົ້າໝາຍຂອງພະອົງຢູ່ໃນພະຄຣິດທຳຄຳພີ, ທ່ານຜູ້ຟັງ. ສະນັ້ນ, ການທີ່ພວກເຮົາຢາກຮູ້ຈັກກັບພະເຈົ້າ, ຢາກຮູ້ຈັກແຜນການຂອງພະອົງ, ຈຸດປະສົງຂອງພະອົງ, ເລື່ອງລາວຕ່າງໆ, ລິດເດດຂອງພະເຈົ້າແນວໃດ, ພວກເຮົາກໍຕ້ອງອ່ານພະຄຳພີ, ເພາະວ່າພະຄຳພີໄດ້ບັນທຶກໄວ້ເປັນຖ້ອຍຄຳຂອງພະເຈົ້າ, ທ່ານຜູ້ຟັງ. ການອ່ານພະຄຳພີນັ້ນເປັນວິທີທີ່ຈະເຮັດໃຫ້ບັນດາຜູ້ເຊື່ອຮູ້ຈັກນ້ຳພະໄທ ຫຼືວ່າຈຸດປະສົງຂອງພະເຈົ້າ ວ່າຈະດຳເນີນຊີວິດແນວໃດ, ທ່ານຜູ້ຟັງ, ແລ້ວກໍໃຫ້ຖືກຕ້ອງສອດຄ່ອງກັບນ້ຳພະໄທຂອງພະເຈົ້າ. ເຊິ່ງໃນທີ່ນີ້ຢູ່ໃນພະທຳເພງສັນລະເສີນບົດທີ 119 ຂໍ້ທີ 9 ໄດ້ບອກວ່າ, ຄົນໜຸ່ມສາວຮັກສາຊີວິດໃຫ້ບໍລິສຸດໄດ້ຢ່າງໃດ? ກໍໂດຍເຊື່ອຟັງຂໍ້ຄຳສັ່ງຂອງພະເຈົ້າ. ແມ່ນແລ້ວທ່ານຜູ້ຟັງ, ຊີວິດຂອງພວກເຮົາທີ່ຈະຫ່າງໄກຈາກຄວາມຜິດບາບ, ຫ່າງໄກຈາກສິ່ງຊົ່ວຮ້າຍຕ່າງໆ, ພວກເຮົາກໍຕ້ອງດຳເນີນຊີວິດຕາມຖ້ອຍຄຳຂອງພະເຈົ້າ, ທ່ານຜູ້ຟັງ. ດຳເນີນຊີວິດຕາມຄຳສອນຂອງພະຄຣິດທຳຄຳພີ. ພະຄຣິດທຳຄຳພີນັ້ນຈະເປັນເຂັມທິດ ຫຼືວ່າເປັນແສງໄຟສ່ອງທາງໃຫ້ກັບພວກເຮົາ, ທ່ານຜູ້ຟັງ. ເຊິ່ງໃນທີ່ນີ້ ພະທຳເພງສັນລະເສີນບົດທີ 119 ຂໍ້ທີ 105 ໄດ້ບອກວ່າ, ຖ້ອຍຄຳຂອງພະອົງເປັນແສງໂຄມນຳທາງໃຫ້ຂ້ານ້ອຍ ແລະ ແສງແຈ້ງສຳລັບທາງເດີນຂອງຂ້ານ້ອຍ. ແມ່ນແລ້ວທ່ານຜູ້ຟັງ, ພະຄຳຂອງພະເຈົ້ານັ້ນເປັນແສງໄຟໃນການນຳທາງພວກເຮົາ. ການດຳເນີນຊີວິດໃນໂລກນີ້ທີ່ມືດມົນ, ໃນໂລກທີ່ມີແຕ່ຄວາມບາບ, ໃນໂລກທີ່ມີແຕ່ກິເລດຕັນຫາ, ພວກເຮົາບໍ່ຮູ້ວ່າຈະດຳເນີນຊີວິດແນວໃດ, ຈະເຮັດຫຍັງ, ຈະຕັດສິນໃຈແນວໃດ. ຫາກພວກເຮົາຍຶດໝັ້ນໃນຄຳສອນຂອງພະເຈົ້າ ຫຼືວ່າພະຄຣິດທຳຄຳພີ, ພວກເຮົາກໍຈະເດີນໃນທາງທີ່ຖືກຕ້ອງ, ທ່ານຜູ້ຟັງ. ພະຄຳຂອງພະເຈົ້ານັ້ນເປັນພະຄຳທີ່ມີລິດເດດ, ສາມາດປັບປຸງປ່ຽນແປງຊີວິດຂອງພວກເຮົາໄດ້. ໃນພະທຳເຮັບເຣີບົດທີ 4 ຂໍ້ 12 ໄດ້ກ່າວໄວ້ວ່າ, ເພາະວ່າພະທຳຂອງພະເຈົ້າປະກອບດ້ວຍຊີວິດ ແລະ ລິດເດດ, ຄົມກວ່າດາບສອງຄົມທຸກດວງ, ແທງສອດເຖິງຈິດໃຈ ແລະ ຈິດວິນຍານ, ຕະຫຼອດທັງຂໍ້ກະດູກ ແລະ ໄຂໃນກະດູກເຊື່ອມຕິດຕໍ່ກັນ, ຈຶ່ງສັງເກດຮູ້ຄວາມຄິດ ແລະ ຄວາມມຸ່ງໝາຍໃນໃຈໄດ້. ທ່ານຜູ້ຟັງ, ພະຄຳຂອງພະເຈົ້ານັ້ນມີຊີວິດ ແລະ ລິດເດດ. ສະນັ້ນ, ການທີ່ພວກເຮົາເຊື່ອວາງໃຈໃນຂ່າວປະເສີດ ເຊິ່ງເປັນມາຈາກຖ້ອຍຄຳຂອງພະເຈົ້າ, ພວກເຮົາກໍໄດ້ຮັບຊີວິດນິລັນ ຫຼືວ່າຊີວິດອັນຕະຫຼອດໄປເປັນນິດ. ພະຄຳຂອງພະເຈົ້າມີລິດເດດແນວໃດ, ທ່ານຜູ້ຟັງ? ມີລິດເດດກໍຄືວ່າປັບປຸງປ່ຽນແປງຊີວິດຂອງພວກເຮົາໃຫ້ດີຂຶ້ນ. ພະຄຳຂອງພະເຈົ້າບອກວ່າຄົມຍິ່ງກວ່າດາບສອງຄົມທຸກດວງ, ກໍສະແດງວ່າພະຄຳຂອງພະເຈົ້ານັ້ນເຂົ້າເຖິງຊີວິດຈິດໃຈ, ທ່ານຜູ້ຟັງ, ຊີວິດສ່ວນເລິກໃນຊີວິດຂອງພວກເຮົາ, ພະຄຳຂອງພະເຈົ້າກໍເຂົ້າເຖິງໄດ້, ປິ່ນປົວຮັກສາຄວາມບາບຂອງພວກເຮົາ, ປິ່ນປົວຮັກສາຄວາມຄິດຈິດໃຈຂອງພວກເຮົາ, ທ່ານຜູ້ຟັງ. ສະນັ້ນພະຄຳຂອງພະເຈົ້າເປັນລິດເດດ, ທ່ານຜູ້ຟັງ. ດ້ວຍເຫດນີ້ ຄຣິສຕຽນຈຶ່ງໃຫ້ຄວາມສຳຄັນໃນການດຳເນີນຊີວິດ, ໃນການອ່ານພະຄຳພີ, ທ່ານຜູ້ຟັງ, ເປັນສິ່ງທີ່ເຮັດໃຫ້ຊີວິດຂອງພວກເຮົານັ້ນຖືກຕ້ອງສອດຄ່ອງຕາມຈຸດປະສົງເປົ້າໝາຍຂອງພະເຈົ້າ. ພະຄຳຂອງພະເຈົ້າໄດ້ສອນພວກເຮົາວ່າຈະດຳເນີນຊີວິດແນວໃດ, ຈະເຮັດຫຍັງ, ບໍ່ເຮັດຫຍັງ, ທ່ານຜູ້ຟັງ. ນອກຈາກນັ້ນ, ພະຄຳຂອງພະເຈົ້າບໍ່ພຽງແຕ່ເປັນແສງສະຫວ່າງເຍືອງທາງໃຫ້ພວກເຮົາດຳເນີນຊີວິດ ຫຼືວ່າເປັນເຂັມທິດຊີ້ທາງໃຫ້ພວກເຮົາຍ່າງໃນທາງທີ່ຖືກຕ້ອງ, ພະຄຳຂອງພະເຈົ້າຍັງເຮັດໃຫ້ຊີວິດຈິດວິນຍານຂອງພວກເຮົານັ້ນອີ່ມເຕັມ, ທ່ານຜູ້ຟັງ. ຈິດວິນຍານຂອງພວກເຮົານັ້ນອີ່ມ, ບໍ່ໄດ້ຫ່ຽວແຫ້ງ, ຊີວິດຂອງພວກເຮົານັ້ນເຕັມອີ່ມ, ຊີວິດຝ່າຍຈິດວິນຍານຂອງພວກເຮົານັ້ນເຕີບໃຫຍ່ຂຶ້ນ, ເພາະວ່າພະຄຳຂອງພະເຈົ້າເປັນອາຫານແຫ່ງຊີວິດ, ທ່ານຜູ້ຟັງ. ພະຄຳຂອງພະເຈົ້າເປັນອາຫານແຫ່ງຊີວິດແນວໃດ? ເຊິ່ງຢູ່ໃນພະທຳໂຢຮັນບົດທີ 6 ຂໍ້ທີ 63 ໃນທີ່ນີ້ໄດ້ກ່າວໄວ້ວ່າ, ແມ່ນພະວິນຍານທີ່ເຮັດໃຫ້ມີຊີວິດ, ສ່ວນເນື້ອກາຍຂອງມະນຸດນັ້ນກໍບໍ່ໃຫ້ປະໂຫຍດຫຍັງໝົດ. ຖ້ອຍຄຳທີ່ເຮົາກ່າວແກ່ເຈົ້າທັງຫຼາຍນັ້ນ ເປັນວິນຍານ ແລະ ເປັນຊີວິດ. ຖ້ອຍຄຳ ຫຼືວ່າຄຳສັ່ງສອນຂອງພະເຢຊູເຈົ້ານັ້ນເປັນອາຫານແຫ່ງຊີວິດ, ທ່ານຜູ້ຟັງ. ຖ້ອຍຄຳຂອງພະເຢຊູເຈົ້າກໍບັນທຶກໄວ້ໃນພະຄຣິດທຳຄຳພີ. ພະຄຣິດທຳຄຳພີທຸກໆຕອນນັ້ນເປັນຖ້ອຍຄຳຂອງພະເຈົ້າ. ສະນັ້ນ ພວກເຮົາຢາກເຕີບໃຫຍ່ຂຶ້ນ, ຢາກເຕັມອີ່ມຝ່າຍຈິດວິນຍານ, ພວກເຮົາກໍຕ້ອງອ່ານພະຄຳຂອງພະເຈົ້າ, ຟັງພະຄຳຂອງພະເຈົ້າ, ແລ້ວກໍປະຕິບັດຕາມຖ້ອຍຄຳຂອງພະເຈົ້າ, ທ່ານຜູ້ຟັງ. ອັນນີ້ຈຶ່ງເປັນເຫດຜົນທີ່ບັນດາຄຣິສຕຽນອ່ານພະຄຳພີທຸກໆມື້, ແລ້ວກໍບັນດາຄຣິສຕຽນນັ້ນຟັງພະຄຳຂອງພະເຈົ້າໃນການນະມັດສະການພະເຈົ້າໃນວັນອາທິດ ຫຼືວ່າການຮ່ວມກຸ່ມສາມັກຄີທຳກັນໃນລະຫວ່າງອາທິດ, ກໍມີການແບ່ງປັນຖ້ອຍຄຳຂອງພະເຈົ້າ. ຜູ້ນຳກໍຈະອ່ານພະຄຳຂອງພະເຈົ້າ ແລ້ວກໍອະທິບາຍ ແລ້ວກໍເອົາມາປະຍຸກໃຊ້ໃນຊີວິດຂອງພີ່ນ້ອງ, ທ່ານຜູ້ຟັງ, ເພື່ອເຮັດໃຫ້ພີ່ນ້ອງນັ້ນໄດ້ມີປະສົບການກັບພະເຈົ້າ, ໄດ້ເຕີບໃຫຍ່ຂຶ້ນໃນຄວາມເຊື່ອ. ນີ້ກໍຄືຄຣິສຕຽນກັບພະຄຳຂອງພະເຈົ້າ ເປັນສິ່ງທີ່ຂາດກັນບໍ່ໄດ້, ທ່ານຜູ້ຟັງ, ເປັນສິ່ງທີ່ແຍກອອກຈາກກັນບໍ່ໄດ້, ແຕ່ຈະເປັນສ່ວນໜຶ່ງໃນການດຳເນີນຊີວິດຄຣິສຕຽນ. ທ່ານຟັງທີ່ເຄົາລົບ, ມື້ນີ້ພວກເຮົາໄດ້ຮຽນຮູ້ໃນຫົວຂໍ້ທີ່ບອກວ່າ ເປັນຫຍັງຄຣິສຕຽນຈຶ່ງຕ້ອງອ່ານພະຄຳພີ? ພະຄຳພີມີຄວາມສຳຄັນແນວໃດ? ພວກເຮົາໄດ້ຮຽນຮູ້ບາງສ່ວນ. ໃຫ້ພວກເຮົາມາພັກຟັງເພງຈາກລາຍການຂອງພວກເຮົາກ່ອນຈັກໜຶ່ງສຽງເພງ, ແລ້ວພວກເຮົາຈຶ່ງມາພົບກັນອີກໃນຊ່ວງຕໍ່ໄປ. ຊີວິດນີ້ມີຄ່າພຽງດິນ ຈະຈົບສິ້ນໃນວັນສຸດທ້າຍ ໂລກເຮົາຈະຕ້ອງສະຫຼາຍໄປຕາມເວລາ. ພະອົງສ້າງເຮົາມີວິນຍານ ຕ້ອງກັບບ້ານເໝືອນດັ່ງເປັນມາ. ຢ່າເລື່ອນລອຍປ່ອຍເວລາໃຫ້ມັນເສຍໄປ. ພະເຈົ້າຮັກເຮົານັ້ນບໍ່ມີເຫດຜົນ, ເຖິງຈະເປັນຄົນໃນຖານະໃດ, ຈົ່ງຮູ້ເອົາໄວ້ ມີພະອົງທີ່ຍັງຄົງຮັກເຮົາ. ເຖິງແມ່ນຊີວິດເຮົາເຄີຍເປັນຈັ່ງໃດ, ຜິດພັງພາດໄປບໍ່ໄດ້ຫົວຊາ, ຂໍພຽງກັບມາ ພະອົງກໍພ້ອມອະໄພ. ບໍ່ມີສິ່ງໃດຈະມາກັ້ນກາງຄວາມຮັກຂອງພະອົງ, ຈຶ່ງໄດ້ສະເດັດລົງມາ ມີຊີວາເພື່ອໄຖ່. ຈາກສະຫວັນລົງມາສູ່ໄມ້ກາງແຂນ, ຍອມຕາຍແທນແລ້ວຄືນມາໃໝ່, ຜູ້ເຊື່ອວາງໃຈ ໄດ້ມີຄວາມຫວັງຢູ່ໃນພະອົງ. ໃນວັນນີ້ໄດ້ຍິນຂ່າວແລ້ວ, ຢ່າເປັນແນວເຊີນທ່ານຢ່າຊາ, ພະອົງຍັງຄອງຫາ ພ້ອມໃຫ້ອະໄພ. ພະເຈົ້າຮັກເຮົາຍິ່ງກວ່າໃຜ, ຢາກໃຫ້ເຮົາໄດ້ຊີວິດໃໝ່, ພຽງເຮົາເປີດໃຈໃຫ້ພະອົງຄອງ. ພະເຈົ້າຮັກເຮົານັ້ນບໍ່ມີເຫດຜົນ, ເຖິງຈະເປັນຄົນໃນຖານະໃດ, ຈົ່ງຮູ້ເອົາໄວ້ ມີພະອົງທີ່ຍັງຄົງຮັກເຮົາ. ເຖິງແມ່ນຊີວິດເຮົາເຄີຍເປັນຈັ່ງໃດ, ຜິດພັງພາດໄປບໍ່ໄດ້ຫົວຊາ, ຂໍພຽງກັບມາ ພະອົງກໍພ້ອມອະໄພ. ບໍ່ມີສິ່ງໃດຈະມາກັ້ນກາງຄວາມຮັກຂອງພະອົງ, ຈຶ່ງໄດ້ສະເດັດລົງມາ ພລີຊີວາເພື່ອໄຖ່. ຈາກສະຫວັນລົງມາສູ່ໄມ້ກາງແຂນ, ຍອມຕາຍແທນແລ້ວຄືນມາໃໝ່, ຜູ້ເຊື່ອວາງໃຈ ໄດ້ມີຄວາມຫວັງຢູ່ໃນພະອົງ. ພະເຈົ້າຮັກເຮົານັ້ນບໍ່ມີເຫດຜົນ, ເຖິງຈະເປັນຄົນໃນຖານະໃດ, ຈົ່ງຮູ້ເອົາໄວ້ ມີພະອົງທີ່ຍັງຄົງຮັກເຮົາ. ເຖິງແມ່ນຊີວິດເຮົາເຄີຍເປັນຈັ່ງໃດ, ຜິດພັງພາດໄປບໍ່ໄດ້ຫົວຊາ, ຂໍພຽງກັບມາ ພະອົງກໍພ້ອມອະໄພ. ບໍ່ມີສິ່ງໃດຈະມາກັ້ນກາງຄວາມຮັກຂອງພະອົງ, ຈຶ່ງໄດ້ສະເດັດລົງມາ ພລີຊີວາເພື່ອໄຖ່. ຈາກສະຫວັນລົງມາສູ່ໄມ້ກາງແຂນ, ຍອມຕາຍແທນແລ້ວຄືນມາໃໝ່, ຜູ້ເຊື່ອວາງໃຈ ໄດ້ມີຄວາມຫວັງ. ບໍ່ມີສິ່ງໃດຈະມາກັ້ນກາງຄວາມຮັກຂອງພະອົງ, ຈຶ່ງໄດ້ສະເດັດລົງມາ ພລີຊີວາເພື່ອໄຖ່. ຈາກສະຫວັນລົງມາສູ່ໄມ້ກາງແຂນ, ຍອມຕາຍແທນແລ້ວຄືນມາໃໝ່, ຜູ້ເຊື່ອວາງໃຈ ໄດ້ມີຄວາມຫວັງຢູ່ໃນພະອົງ. ຢູ່ໃນພະອົງ. ຢູ່ໃນພະອົງ. ທ່ານຜູ້ຟັງທີ່ເຄົາລົບ, ມື້ນີ້ພວກເຮົາໄດ້ຮຽນຮູ້ໃນພາກສ່ວນການຕອບຄຳຖາມທີ່ສຳຄັນ ຫຼືວ່າການຕອບຄຳຖາມທີ່ ຍາກ ຫຼືວ່າການຕອບຄຳຖາມທີ່ຍັງຄາໃຈທ່ານຜູ້ຟັງ, ເຊິ່ງໃນຫົວຂໍ້ທີ່ບອກວ່າ ເປັນຫຍັງຄຣິສຕຽນ ຫຼືວ່າຜູ້ເຊື່ອຕ້ອງອ່ານພະຄຳພີ? ພະຄຳພີມີຄວາມສຳຄັນແນວໃດທ່ານຜູ້ຟັງ? ເຊິ່ງພວກເຮົາໄດ້ຮຽນຮູ້ແລ້ວບາງສ່ວນໃນຊ່ວງທຳອິດ ກໍຄືວ່າ ຄຣິສຕຽນນັ້ນເຊື່ອວ່າພະຄຳພີເປັນຖ້ອຍຄຳຂອງພະເຈົ້າ ແລະ ເປັນຖ້ອຍຄຳທີ່ມີລິດເດດທ່ານຜູ້ຟັງ, ສາມາດປັບປຸງປ່ຽນແປງຊີວິດຂອງພວກເຮົາ. ພະຄຣິດທຳຄຳພີນັ້ນຍັງເປັນສິ່ງທີ່ນຳທາງ. ພະຄຳພີໄດ້ບອກວ່າເປັນແສງໄຟທີ່ສ່ອງທາງໃຫ້ພວກເຮົາກ້າວເດີນໄປທ່ານຜູ້ຟັງ. ສະນັ້ນ ການທີ່ພວກເຮົາອ່ານພະຄຳພີນັ້ນ ເປັນການທີ່ພວກເຮົາຈະໄດ້ຮູ້ຈັກກັບພະເຈົ້າຫຼາຍຂຶ້ນ, ຊີວິດທີ່ຈະໄດ້ສະໜິດສະໜົມກັບພະເຈົ້າຫຼາຍຂຶ້ນທ່ານຜູ້ຟັງ. ການອ່ານພະຄຳພີເປັນການເຂົ້າເຝົ້າພະເຈົ້າ, ເພາະວ່າແຕ່ລະມື້ແຕ່ລະມື້ຄຣິສຕຽນຕ້ອງອ່ານພະຄຳພີ ແລະ ຄຣິສຕຽນກໍຫວັງວ່າພະເຈົ້າຈະກ່າວຫຍັງຜ່ານທາງພະຄຣິດທຳຄຳພີ ໃຫ້ເຂົາເຈົ້າໄດ້ມີກຳລັງ ຫຼືວ່າມີສະຕິປັນຍາທ່ານຜູ້ຟັງ. ສະນັ້ນ ຄຣິສຕຽນຄົນໃດທີ່ໝັ່ນໃນການອ່ານພະຄຳພີ, ອ່ານຕຶກຕອງໃນພະຄຳພີ, ພະຄຳຂອງພະເຈົ້າກໍຈະເປັນສະຕິປັນຍາທ່ານຜູ້ຟັງ, ແນະນຳໃນການດຳເນີນຊີວິດ, ຊີວິດກໍຈະຫ່າງໄກຈາກຄວາມຜິດບາບທ່ານຜູ້ຟັງ. ເຊິ່ງພວກເຮົາໄດ້ຮຽນຮູ້ແລ້ວໃນຊ່ວງທຳອິດ ກໍຄືວ່າພະຄຣິດທຳຄຳພີນັ້ນມີຊີວິດ. ພະຄຳພີນັ້ນເປັນຖ້ອຍຄຳທີ່ມີຊີວິດ, ກໍຄືວ່າຄົນທີ່ເຊື່ອໃນພະຄຳຂອງພະເຈົ້າ ກໍຈະໄດ້ຮັບຊີວິດອັນຕະຫຼອດໄປເປັນນິດ. ພະຄຳຂອງພະເຈົ້າກໍຄືຂ່າວປະເສີດທ່ານຜູ້ຟັງ. ຄົນທີ່ເຊື່ອໃນຂ່າວປະເສີດກໍຈະໄດ້ຮັບຊີວິດອັນຕະຫຼອດໄປເປັນນິດ, ບໍ່ໄດ້ຕົກນະລົກບຶງໄຟ. ຄົນທີ່ເຊື່ອໃນພະຄຳຂອງພະເຈົ້າ, ຊີວິດກໍໄດ້ຮັບການປ່ຽນແປງ. ຄົນທີ່ເຊື່ອໃນພະຄຣິດທຳຄຳພີ ແລະ ໝັ່ນໃນການສຶກສາພະຄຳຂອງພະເຈົ້າ, ເມື່ອພົບກັບອຸປະສັກບັນຫາ, ຖ້ອຍຄຳຂອງພະເຈົ້າທີ່ໄດ້ອ່ານໄປນັ້ນ ກໍຈະເຮັດໃຫ້ພວກເຮົານັ້ນມີຄວາມຫວັງ, ມີກຳລັງ, ມີສະຕິປັນຍາທ່ານຜູ້ຟັງ. ສະນັ້ນ ການອ່ານພະຄຣິດທຳຄຳພີຈຶ່ງເປັນສິ່ງທີ່ສຳຄັນ. ບໍ່ພຽງແຕ່ການອ່ານເທົ່ານັ້ນ, ພວກເຮົາຕ້ອງຕຶກຕອງ, ສ້າງຄວາມເຂົ້າໃຈ, ພວກເຮົາຕ້ອງຮຽນຮູ້ ແລ້ວກໍເອົາມາປະຍຸກໃຊ້ໃນຊີວິດຈິງ. ເມື່ອພວກເຮົາເຊື່ອໃນພະຄຳຂອງພະເຈົ້າ ແລະ ເອົາມາປະຍຸກໃຊ້ແລ້ວ, ຊີວິດກໍຈະເກີດຜົນ. ທ່ານຜູ້ຟັງ, ພະຄຳພີບອກວ່າຊີວິດຈະເກີດຜົນ 30 ຕໍ່, 60 ຕໍ່ ແລະ 100 ຕໍ່, ໝາຍເຖິງຊີວິດນັ້ນທີ່ຈະເກີດຜົນໄປໃນທາງທີ່ດີທ່ານຜູ້ຟັງ. ສະນັ້ນ ການທີ່ພວກເຮົາເປັນຜູ້ເຊື່ອ ຫຼືວ່າເປັນຄຣິສຕຽນ, ພວກເຮົາຈະອ່ານພະຄຳພີແນວໃດທ່ານຜູ້ຟັງ? ພວກເຮົາຈະດຳເນີນຊີວິດໃນການອ່ານພະຄຳພີແນວໃດ? ກໍຄືວ່າພວກເຮົາຕ້ອງແບ່ງເວລາອອກມາໃນການອ່ານພະຄຳພີ. ພວກເຮົາສະດວກໃນຕອນໃດ? ຕອນເຊົ້າໆ ຫຼືວ່າຕອນກາງເວັນ ຫຼືວ່າຕອນກາງຄືນ, ພວກເຮົາກໍຕ້ອງແບ່ງເວລາອອກມາທ່ານຜູ້ຟັງ ໃນການອ່ານພະຄຳພີ ໃຫ້ມັນເປັນສ່ວນໜຶ່ງໃນການດຳເນີນຊີວິດຂອງພວກເຮົາ. ການອ່ານພະຄຳພີກໍມີຫຼາຍຮູບແບບ, ພວກເຮົາຈະອ່ານແບບສະຫຼຸບ ຫຼືວ່າອ່ານແບບລາຍລະອຽດກໍໄດ້ທ່ານຜູ້ຟັງ. ອ່ານແບບສະຫຼຸບກໍຄືວ່າມື້ນີ້ພວກເຮົາໄດ້ອ່ານກ່ຽວກັບຫົວຂໍ້ຫຍັງ, ກ່ຽວກັບເລື່ອງຫຍັງ, ຫຼືວ່າອ່ານແບບລະອຽດ, ພວກເຮົາຈະຮຽນຮູ້ແຕ່ລະຄຳສັບ, ແຕ່ລະຫົວຂໍ້. ສະນັ້ນເປັນສິ່ງທີ່ສຳຄັນ. ແລ້ວກໍອີກຢ່າງໜຶ່ງ, ພວກເຮົາກໍຕ້ອງມີປຶ້ມທ່ານຜູ້ຟັງ ທີ່ຈະບັນທຶກການທີ່ພວກເຮົາອ່ານພະຄຳພີແຕ່ລະມື້ວ່າ ມື້ນີ້ພວກເຮົາໄດ້ຮັບຫຍັງ, ໄດ້ຮັບພະພອນຫຍັງທ່ານຜູ້ຟັງ ແລະ ພະເຈົ້າກ່າວຫຍັງກັບເຮົາ, ເຮົາມີຄວາມຮູ້ສຶກແນວໃດ, ໄດ້ຮັບການປອບໂຍນໃຈແນວໃດຈາກຄວາມຈິງຂອງພະເຈົ້າ, ພວກເຮົາກໍຈົດບັນທຶກໄວ້ທ່ານຜູ້ຟັງ. ບ່ອນໃດທີ່ພວກເຮົາຍັງບໍ່ທັນເຂົ້າໃຈ ຫຼືວ່າຍັງບໍ່ທັນຈະແຈ້ງ, ພວກເຮົາກໍສາມາດຖາມອາຈານ ຫຼືວ່າຖາມຄົນທີ່ມີຄວາມຮູ້ໃນພະຄຳພີທ່ານຜູ້ຟັງ, ເພື່ອພວກເຮົານັ້ນຈະໄດ້ມີຄວາມເຂົ້າໃຈຢ່າງຊັດເຈນ ແລະ ກໍຖືກຕ້ອງ. ທ່ານຜູ້ຟັງທີ່ເຄົາລົບ, ພະຄຳຂອງພະເຈົ້າກໍຄືພະຄຣິດທຳຄຳພີ ເປັນສິ່ງທີ່ສຳຄັນ. ພະເຢຊູເຈົ້າກໍຍັງໃຫ້ຄວາມສຳຄັນໃນພະຄຣິດທຳຄຳພີທ່ານຜູ້ຟັງ. ພະເຢຊູເຈົ້າໄດ້ກ່າວຢູ່ໃນພະທຳມັດທາຍບົດທີ 4 ຂໍ້ທີ 4 ໄດ້ກ່າວໄວ້ວ່າ, ມະນຸດຈະບໍ່ລ້ຽງຊີວິດດ້ວຍອາຫານສິ່ງດຽວ, ແຕ່ລ້ຽງດ້ວຍພະຄຳທຸກຂໍ້ທີ່ອອກມາຈາກພະໂອດຂອງພະເຈົ້າ. ແມ່ນແລ້ວທ່ານຜູ້ຟັງ, ການດຳເນີນຊີວິດຂອງພວກເຮົາບໍ່ພຽງແຕ່ອາຫານການກິນຢ່າງດຽວທ່ານຜູ້ຟັງ, ແຕ່ພວກເຮົາຕ້ອງກິນພະຄຳຂອງພະເຈົ້າ, ໝາຍເຖິງການອ່ານ, ການຮຽນຮູ້, ການສຶກສາຖ້ອຍຄຳຂອງພະເຈົ້າ, ເຊິ່ງເປັນອາຫານແຫ່ງຊີວິດຝ່າຍຈິດວິນຍານທ່ານຜູ້ຟັງ. ພະເຢຊູເຈົ້າໄດ້ບອກໃຫ້ກັບພວກເຮົາ. ແລ້ວກໍຢູ່ໃນພະທຳເພງສັນລະເສີນບົດທີ 119 ທັງບົດເລີຍ ຈະເວົ້າເຖິງຄວາມສຳຄັນຂອງພະຄຳຂອງພະເຈົ້າທ່ານຜູ້ຟັງ. ຜູ້ຂຽນໄດ້ບອກວ່າ, ຂ້ານ້ອຍມີຄວາມປີຕິຍິນດີ ຫຼືວ່າຊື່ນຊົມຍິນດີໃນພະຄຳຂອງພະເຈົ້າທ່ານຜູ້ຟັງ. ຢູ່ໃນເພງສັນລະເສີນບົດທີ 119 ຂໍ້ທີ 72 ຜູ້ຂຽນໄດ້ໃຫ້ຄຸນຄ່າ ຫຼືວ່າຄວາມສຳຄັນຂອງພະຄຳຂອງພະເຈົ້າ. ໃນທີ່ນີ້ຜູ້ຂຽນໄດ້ບອກວ່າ, ກົດບັນຍັດທີ່ພະອົງໃຫ້ມີຄວາມໝາຍແກ່ຂ້ານ້ອຍ ຫຼາຍກວ່າເງິນຄຳທັງໝົດທີ່ມີຢູ່ໃນໂລກນີ້. ແມ່ນແລ້ວທ່ານຜູ້ຟັງ, ຜູ້ຂຽນໃຫ້ຄວາມສຳຄັນສຳລັບຖ້ອຍຄຳຂອງພະເຈົ້າ ຫຼືວ່າກົດບັນຍັດຂອງພະເຈົ້າ, ເຊິ່ງເປັນພະວັດຈະນະຂອງພະອົງ. ຜູ້ຂຽນໄດ້ເຫັນຄຸນຄ່າວ່າມີຄວາມສຳຄັນຫຼາຍ, ຫຼາຍກວ່າຊັບສົມບັດຢູ່ໃນໂລກນີ້ ຫຼືວ່າເງິນຄຳທັງໝົດຢູ່ໃນໂລກນີ້ ກໍບໍ່ສາມາດມີຄຸນຄ່າເທົ່າກັບພະຄຳຂອງພະເຈົ້າ. ສະນັ້ນພະຄຳຂອງພະເຈົ້າເປັນພະຄຳທີ່ມີລິດເດດທ່ານຜູ້ຟັງ. ໃນຂໍ້ທີ 165 ກໍໄດ້ບອກເຊັ່ນດຽວກັນ ທ່ານຜູ້ຟັງ. ໃນທີ່ນີ້ໄດ້ບອກວ່າ ຄົນທີ່ຮັກກົດບັນຍັດກໍມີຄວາມປອດໄພດີ ແລະ ບໍ່ມີສິ່ງໃດເຮັດໃຫ້ພວກເຂົາລົ້ມລົງໄດ້. ແມ່ນແລ້ວທ່ານຜູ້ຟັງ, ຄົນທີ່ຮັກກົດບັນຍັດ ຫຼືວ່າຮັກພະຄຳຂອງພະເຈົ້າ, ຊີວິດກໍຈະມີຄວາມປອດໄພ, ບໍ່ມີສິ່ງໃດເຮັດໃຫ້ເຂົາເຈົ້ານັ້ນສະດຸດ ຫຼືວ່າລົ້ມລົງໄດ້ ທ່ານຜູ້ຟັງ. ສະນັ້ນ ພະຄຳຂອງພະເຈົ້ານັ້ນເປັນກຳລັງໃຫ້ຊີວິດຂອງພວກເຮົາ, ພະຄຳຂອງພະເຈົ້າໃຫ້ສະຕິປັນຍາໃນຊີວິດຂອງພວກເຮົາ ວ່າພວກເຮົານັ້ນຈະມີຄຳຕອບ ຫຼືວ່າດຳເນີນຊີວິດແນວໃດ. ພະຄຳຂອງພະເຈົ້ານັ້ນຍັງໃຫ້ຄວາມຫວັງສຳລັບຊີວິດຂອງພວກເຮົາ ກໍຄືວ່າ ຜ່ານພະຄຳຂອງພະເຈົ້າ ພວກເຮົາໄດ້ເຫັນຄຳໝັ້ນສັນຍາຂອງພະເຈົ້າໃນການຊ່ອຍເຫຼືອ, ໃນການເຮັດການອັດສະຈັນ, ໃນການໃຫ້ສິ່ງດີໆສຳລັບຊີວິດຂອງພວກເຮົາ ຜ່ານທາງພະຄຳຂອງພະເຈົ້າ. ພະຄຳຂອງພະເຈົ້າເຮັດໃຫ້ພວກເຮົາມີຄວາມປີຕິຍິນດີ ເພາະເຮົາຮູ້ວ່າພະເຈົ້າຊົງຢາກຊ່ອຍເຫຼືອຊີວິດຂອງພວກເຮົາໃຫ້ໄດ້ຮັບຄວາມລອດພົ້ນ. ເຖິງແມ່ນວ່າພວກເຮົາຈະຢູ່ໃນສະຖານະການບັນຫາທຸກຍາກລຳບາກໃນປັດຈຸບັນນີ້, ເຊິ່ງມີຄວາມຈຳກັດເນື່ອງຈາກການແຜ່ລະບາດຂອງພະຍາດໂຄວິດ-19 ທ່ານຜູ້ຟັງ, ເຮັດໃຫ້ພວກເຮົານັ້ນ, ເຮັດໃຫ້ຫຼາຍໆຄົນໄດ້ຮັບຜົນກະທົບ, ແມ່ນແຕ່ຊີວິດຂອງພວກເຮົາເອງ, ທຸລະກິດການງານ ຫຼືວ່າການກິນຢູ່ໃນຄອບຄົວ, ລາຍໄດ້ຕ່າງໆກໍຫຼຸດໜ້ອຍຖອຍລົງ. ແຕ່ວ່າໂດຍພະຄຳຂອງພະເຈົ້ານັ້ນ ເຮັດໃຫ້ພວກເຮົາມີຄວາມຫວັງ. ພະຄຳຂອງພະເຈົ້າໄດ້ເປີດເຜີຍໃຫ້ພວກເຮົາເຫັນໃນຫຼາຍໆເຫດການທີ່ຈະເກີດຂຶ້ນ. ພະຄຳຂອງພະເຈົ້າໄດ້ເປີດເຜີຍໃຫ້ພວກເຮົາຮູ້ວ່າໂລກຂອງພວກເຮົານັ້ນ ວ່າຈະເກີດຫຍັງຂຶ້ນ, ບໍ່ວ່າຈະເປັນແຜ່ນດິນໄຫວ, ໄພອຶດຢາກ, ໂລກລະບາດ, ແລ້ວກໍສິ່ງທີ່ບໍ່ດີຕ່າງໆເກີດຂຶ້ນ, ຄວາມບາບຫຼາຍໆຢ່າງເກີດຂຶ້ນໃນສັງຄົມ. ນັ້ນກໍຄືພະຄຳຂອງພະເຈົ້າໄດ້ເປີດເຜີຍໃຫ້ພວກເຮົາໄດ້ຮູ້ກ່ອນແລ້ວ, ທ່ານຜູ້ຟັງ. ແລ້ວກໍໃນອະນາຄົດ ພະເຢຊູເຈົ້າຈະສະເດັດກັບມາຄັ້ງທີສອງ ມາຮັບເອົາພວກເຮົາໄປຢູ່ກັບພະອົງຢູ່ເທິງແຜ່ນດິນສະຫວັນ. ບັນດາຜູ້ຊອບທຳກໍຈະຜ່ານພົ້ນຈາກການຕັດສິນລົງໂທດ, ກໍຈະເຂົ້າສູ່ຊີວິດອັນຕະຫຼອດໄປເປັນນິດ, ກໍຄືວ່າບັນດາຜູ້ຊອບທຳຈະໄດ້ຢູ່ຮ່ວມກັບພະເຈົ້າຢູ່ໃນແຜ່ນດິນສະຫວັນຢ່າງມີຄວາມສຸກຕະຫຼອດໄປ, ທ່ານຜູ້ຟັງ. ນັ້ນກໍຄືຄຳໝັ້ນສັນຍາ. ພວກເຮົາຈະບໍ່ໄດ້ຕົກລົງໃນນະລົກບຶງໄຟ. ສະນັ້ນ ທ່ານຜູ້ຟັງທີ່ເຄົາລົບ, ໃຫ້ພວກເຮົາໃຫ້ຄວາມສຳຄັນໃນພະຄຳຂອງພະເຈົ້າ. ພະຄຳຂອງພະເຈົ້ານັ້ນບໍ່ມີຄຳວ່າລ້າສະໄໝ ຫຼືວ່າຕົກຍຸກ, ທ່ານຜູ້ຟັງ. ພະຄຳຂອງພະເຈົ້ານັ້ນເປັນຄວາມຈິງຕະຫຼອດໄປ, ໃຊ້ໄດ້ທຸກຍຸກທຸກສະໄໝ, ທ່ານຜູ້ຟັງ. ສະນັ້ນ ພະຄຳຂອງພະເຈົ້າໄດ້ເປີດເຜີຍຄວາມຈິງຂອງໂລກນີ້, ຂອງຈັກກະວານນີ້, ໄດ້ເປີດເຜີຍຕົ້ນກຳເນີດຂອງຊີວິດຂອງຄົນເຮົາ, ແລ້ວກໍຈຸດໝາຍປາຍທາງຂອງຊີວິດຂອງຄົນເຮົາຈະເປັນແນວໃດ, ຈຸດໝາຍປາຍທາງຂອງໂລກນີ້, ຈັກກະວານນີ້ຈະເປັນແນວໃດ. ພະຄຳພີໄດ້ເປີດເຜີຍຢ່າງຊັດເຈນ. ສະນັ້ນ ພະຄຳພີເປັນຖ້ອຍຄຳທີ່ມີລິດອຳນາດ ແລ້ວກໍທັນຍຸກທັນສະໄໝຢູ່ຕະຫຼອດໄປ, ທ່ານຜູ້ຟັງ. ທ່ານຜູ້ຟັງທີ່ເຄົາລົບ, ມື້ນີ້ພວກເຮົາໄດ້ຮຽນຮູ້ໃນຫົວຂໍ້ທີ່ບອກວ່າ ເປັນຫຍັງຄຣິສຕຽນຈຶ່ງຕ້ອງອ່ານພະຄຳພີ? ພະຄຳພີມີຄວາມສຳຄັນແນວໃດ? ພວກເຮົາໄດ້ຮຽນຮູ້ແລ້ວ. ເຊື່ອວ່າຈະໃຫ້ຄວາມຮູ້, ໃຫ້ສະຕິປັນຍາສຳລັບທ່ານຜູ້ຟັງ ຈະໄດ້ຮັບຄຳຕອບໃນຄຳຖາມທີ່ຍັງຄາໃຈ. ພະຄຳພີນັ້ນເປັນຖ້ອຍຄຳຂອງພະເຈົ້າ, ເປັນສິ່ງທີ່ສຳຄັນ, ເປັນສິ່ງທີ່ຂາດບໍ່ໄດ້ສຳລັບຊີວິດຄຣິສຕຽນ, ເພື່ອຈະໄດ້ຮຽນຮູ້ຈັກກັບພະເຈົ້າຫຼາຍຂຶ້ນ, ເພື່ອຈະໄດ້ເຂົ້າເຝົ້າພະເຈົ້າໂດຍການອ່ານພະຄຳພີ, ໂດຍການສະໜິດສະໜົມ ຫຼືວ່າຕິດຕໍ່ກັບພະເຈົ້າ, ໂດຍການຟັງສິ່ງທີ່ພະເຈົ້າກ່າວຜ່ານທາງພະຄຣິດທຳຄຳພີ, ທ່ານຜູ້ຟັງ. ຫາກທ່ານຜູ້ຟັງທ່ານໃດສົນໃຈຢາກຮຽນຮູ້ກ່ຽວກັບພະຄຳພີຫຼາຍຂຶ້ນ, ທ່ານຜູ້ຟັງສາມາດຖາມບັນດາຜູ້ເຊື່ອ ຫຼືວ່າຄຣິສຕຽນ, ທ່ານຜູ້ຟັງ ເຂົາເຈົ້າຈະສາມາດແນະນຳ ຫຼືວ່າອະທິບາຍ, ໂດຍສະເພາະຢູ່ໃນຄຣິສຕະຈັກ, ທ່ານຜູ້ຟັງກໍສາມາດຖາມບັນດາຜູ້ຮັບໃຊ້ ຫຼືວ່າອາຈານທີ່ສອນພະຄຳພີ, ພວກເພິ່ນຈະແນະນຳ ຫຼືວ່າໃຫ້ທ່ານຜູ້ຟັງໄດ້ເຂົ້າໃຈຫຼາຍຂຶ້ນກ່ຽວກັບຄຳຖາມຕ່າງໆ. ທ່ານຟັງທີ່ເຄົາລົບ, ລາຍການຂອງພວກເຮົາດຳເນີນມາຮອດນີ້ກໍສິ້ນສຸດພຽງເທົ່ານີ້. ຂ້າພະເຈົ້າ ພອນປະເສີດ ຜູ້ດຳເນີນລາຍການ ຂໍກ່າວຄຳວ່າ ຂໍພະເຈົ້າອວຍພອນທ່ານຜູ້ຟັງທຸກທ່ານ. ພົບກັນໃໝ່ໃນມື້ຕໍ່ໄປ. ສະບາຍດີ. ຄວາມຮັກຂອງແມ່ເປັນຮັກທີ່ຍິ່ງໃຫຍ່ ຮັກທີ່ບໍ່ມີເງື່ອນໄຂ ໝົດໃຈທຳເພື່ອລູກ. ຄວາມຮັກຂອງພໍ່ບໍ່ມີວັນໝົດສິ້ນ ຟ້າດິນໃດຈະປຽບເໝືອນ ຄວາມຮັກຂອງຄົນນີ້ທີ່ເຮົາເອີ້ນພໍ່ແມ່. ຄົນທີ່ຄອຍຈົ່ມເຮົາ ເວລາທີ່ເຮົານັ້ນເອົາແຕ່ໃຈ ເປັນຄົນດຽວກັນທີ່ຄອຍໃຫ້ຄວາມຫ່ວງໃຍ ໃນວັນທີ່ເຮົາອ່ອນແອ ຄົນທີ່ຄອຍບອກເຮົາ ເວລາທີ່ເຮົາທຳຜິດພາດໄປ ເປັນຄົນດຽວກັນທີ່ຄອຍໃຫ້ກຳລັງໃຈ ໃນວັນທີ່ເຮົາໝົດແຮງ. ຈາກວັນນັ້ນຈົນມາເຖິງວັນນີ້ ລູກກໍຍັງບໍ່ມີສິ່ງໃດທີ່ຈະຕອບແທນພະຄຸນໝົດສິ້ນ ຈຶ່ງຂໍມອບເພງນີ້ ເປັນຖ້ອຍຄຳຈາກໃຈໃຫ້ພໍ່ແມ່. ຄວາມຮັກຂອງແມ່ເປັນຮັກທີ່ຍິ່ງໃຫຍ່ ຮັກທີ່ບໍ່ມີເງື່ອນໄຂ ໝົດໃຈທຳເພື່ອລູກ. ຄວາມຮັກຂອງພໍ່ບໍ່ມີວັນໝົດສິ້ນ ຟ້າດິນໃດຈະປຽບເໝືອນ ຄວາມຮັກຂອງຄົນນີ້ທີ່ເຮົາເອີ້ນພໍ່ແມ່. ອະທິຖານຂໍພະເຈົ້າຄຸ້ມຄອງ ອວຍພອນພໍ່ແມ່ນັ້ນສຸຂະພາບດີ. ຢູ່ກັບລູກນີ້ໄປນານແສນນານ ກ່ອນວັນສຸດທ້າຍຂໍໄດ້ຕອບແທນພະຄຸນພໍ່ແມ່. ຈາກວັນນັ້ນຈົນມາເຖິງວັນນີ້ ລູກກໍຍັງບໍ່ມີສິ່ງໃດທີ່ຈະຕອບແທນພະຄຸນໝົດສິ້ນ ຈຶ່ງຂໍມອບເພງນີ້ ເປັນຖ້ອຍຄຳຈາກໃຈໃຫ້ພໍ່ແມ່. ຄວາມຮັກຂອງແມ່ເປັນຮັກທີ່ຍິ່ງໃຫຍ່ ຮັກທີ່ບໍ່ມີເງື່ອນໄຂ ໝົດໃຈທຳເພື່ອລູກ. ຄວາມຮັກຂອງພໍ່ບໍ່ມີວັນໝົດສິ້ນໄປ ຟ້າດິນໃດຈະປຽບເໝືອນ ຄວາມຮັກຂອງຄົນນີ້. ຄວາມຮັກຂອງແມ່ເປັນຮັກທີ່ຍິ່ງໃຫຍ່ ຮັກທີ່ບໍ່ມີເງື່ອນໄຂ ໝົດໃຈທຳເພື່ອລູກ. ຄວາມຮັກຂອງພໍ່ບໍ່ມີວັນໝົດສິ້ນໄປ ຟ້າດິນໃດຈະປຽບເໝືອນ ຄວາມຮັກຂອງຄົນນີ້ທີ່ເຮົາເອີ້ນພໍ່ແມ່. ຮັກຂອງແມ່ເປັນຮັກທີ່ຍິ່ງໃຫຍ່ ຮັກທີ່ບໍ່ມີເງື່ອນໄຂ ໝົດໃຈທຳເພື່ອລູກ. ຄວາມຮັກຂອງພໍ່ບໍ່ມີວັນໝົດສິ້ນໄປ ຟ້າດິນໃດຈະປຽບເໝືອນ ຄວາມຮັກຂອງຄົນນີ້ທີ່ເຮົາເອີ້ນພໍ່ແມ່.